ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດແໜມເຂົ້າກິນອີກ ພີ່ນ້ອງເອີຍ. ເຊິ່ງວ່າພໍ່ບ້ານແມ່ບ້ານຜູ້ໃດກໍຈະເຮັດເປັນເນາະ. ແມ່ບ້ານຈະໃຊ້ເຂົ້າເຈົ້າ ເອົາໄປຫຸງກ່ອນ ເອົາແຂງໆໜ້ອຍໜຶ່ງເດີ. ເຂົ້າເຈົ້ານີ້ນະ ເຮົາຈະບໍ່ຫຸງແບບຄືເຮົາກິນທຳມະດານະ, ເຮົາຈະຫຸງໃສ່ນ້ຳໜ້ອຍໜ້ອຍໜຶ່ງວ່າຊັ້ນຊະ. ແລ້ວເຄື່ອງປະກອບຫຼັກໆກໍຈະມີໝູບົດໜຶ່ງຖ້ວຍ, ໝາກພ້າວຂູດໜຶ່ງຖ້ວຍ, ແລ້ວຕໍ່ມາກໍຈະເປັນຫອມບົວແດງຫົວໜຶ່ງໃຫຍ່ເຕີບ, ເກືອໜຶ່ງບ່ວງ, ໄຂ່ສອງໜ່ວຍ ແລ້ວກໍຜົງຂະນໍໜຶ່ງບ່ວງ. ແມ່ບ້ານຈະໃຊ້ນ້ຳພິກເຜົາເດີ, ບາງສູດເພິ່ນກໍຈະໃຊ້ນ້ຳພິກແກງແດງ ອີ່ຫຍັງກໍແລ້ວແຕ່ເນາະ, ແຕ່ວ່າແມ່ບ້ານມັກມັນຫອມ ພິກເຜົານີ້ນະ. ກ່ອນອື່ນເຮົາກໍຈະມາຕັກເຂົ້າ, ຂ້ອຍຈະບໍ່ຜອງວ່າເປັນກຣາມເປັນອີ່ຫຍັງ ພີ່ນ້ອງເອີຍ, ຂ້ອຍຈະໃຊ້ຖ້ວຍນີ້ນະ, ໃຊ້ຖ້ວຍທຳມະດາ ຖ້ວຍກາງນີ້ປະມານສອງຖ້ວຍ ແມ່ບ້ານຈະຕັກ. ຄັນຖ້າພວກເຈົ້າເຮັດຫຼາຍກໍບວກລົບຄູນຫານຂຶ້ນໄປ. ແມ່ບ້ານຈະໃຊ້ເຂົ້າເຈົ້າສອງຖ້ວຍ ແລ້ວກໍຈະຫອມບົວແດງຊອຍນີ້ ໜຶ່ງຫົວກໍໃຫຍ່ເຕີບ, ໝາກພ້າວຂູດ 250 ກຣາມ, ຊີ້ນໝູບົດກໍ 250 ກຣາມ ພີ່ນ້ອງເອີຍ. ແລ້ວກໍອັນຂະນໍໜຶ່ງບ່ວງຕັກກິນ, ເກືອໜຶ່ງບ່ວງຕັກກິນ, ໄຂ່ສອງໜ່ວຍ. ແມ່ບ້ານຈະບໍ່ຈຸບໄຂ່ ຫຼືວ່າຈະບໍ່ຈຸ່ມໄຂ່ ຂ້ອຍຈະໃສ່ເລີຍ ພີ່ນ້ອງເອີຍ. ແລ້ວກະນ້ຳພິກເຜົານີ້ແຫຼະ ນ້ຳໝາກເຜັດເຜົານີ້ປະມານສາມບ່ວງ ສາມບ່ວງ ເອົາສວດໆໜ້ອຍໜຶ່ງ ມັນຈະເພີ່ມສີສັນ ແລ້ວກະຄວາມຫອມເນາະ. ແຕ່ວ່າບາງສູດກໍຄືແມ່ບ້ານເວົ້າມາຂ້າງເທິງຫັ້ນລະ ບາງຄົນເຂົາເຈົ້າກໍຈະໃສ່ນ້ຳພິກແກງແດງບໍ ຫຼືວ່າແບບເປັນ ຄັນຖ້າບໍ່ມີ ພວກເຈົ້າກໍໃຊ້ອັນຜົງປາປິກ້າອີ່ຫຍັງກໍໄດ້ເດີ. ຫຼັງຈາກນັ້ນເຮົາກໍຄົນໄປຄົນມາ ຄົນມາຄົນໄປໃຫ້ເຂົ້າກັນລະອຽດດີ. ແໜມເຂົ້ານີ້ນະ ເປັນອາຫານທີ່ວ່າແມ່ບ້ານມັກ ພີ່ນ້ອງເອີຍ, ເຮັດກິນ ຂ້ອຍກໍເຮັດກິນຕະຫຼອດ. ຄລິບໜຶ່ງທີ່ແມ່ບ້ານເຄີຍບອກແຕ່ດົນມາແລ້ວ ແຕ່ 2 ປີຫຼັງເນາະ, ແຕ່ວ່າບາງ FC ເພິ່ນກໍວ່າໄປຊອກບໍ່ເຫັນ ກໍບໍ່ເປັນຫຍັງ ເຮັດໃຫ້ໃໝ່ ເຮັດເບິ່ງໃໝ່. ຫຼັງຈາກຄົນໄປຄົນມາ ຄົນມາຄົນໄປແລ້ວ ແມ່ບ້ານຈະພັກເຂົ້ານີ້ໄວ້ປະມານ 30 ນາທີ ເພື່ອວ່າໃຫ້ເຂົ້ານີ້ມັນແໜ້ນ ມັນແໜ້ນຕົວດີ ບັດເວລາເຮົາເອົາມາປັ້ນມັນກໍງ່າຍ. ຫຼັງຈາກ 30 ນາທີຜ່ານໄປໄວປານຂີ້ຕົວະ ພີ່ນ້ອງເອີຍ, ຫຼັງຈາກນັ້ນເຮົາກໍມາປັ້ນ ປັ້ນເປັນກ້ອນຫັ້ນນະ. ຂ້ອຍຈະປັ້ນເອົາເຮັດອັນກ້ອນສ່ຳກ້ອນໝາກກ້ຽງນີ້ແຫຼະ, ຈະບໍ່ເຮັດກ້ອນໃຫຍ່. ຄັນຖ້າກ້ອນໃຫຍ່ເກີນໄປ ເວລາເຮົາເອົາໄປທອດ ມັນກໍຈະບໍ່ສຸກທາງໃນຫັ້ນນະ. ຊັ້ນດອກວ່າ ພີ່ນ້ອງເອີຍ. ປັ້ນລຽບຮ້ອຍແລ້ວ, ບັດນີ້ຂັ້ນຕອນຕໍ່ມາ ເຮົາກໍຈະມາຕັ້ງໄຟ ໃສ່ນ້ຳມັນ. ຂ້ອຍຈະເຮັດໄຟປານກາງ ຫາເອົາແຮງໜ້ອຍໜຶ່ງເດີ. ຄັນຖ້າເຮົາເຮັດໄຟອ່ອນ ຫຼືວ່າໄຟມີດຽມ ໄຟອ່ອນ ມັນຈະເຮັດໃຫ້ອັນເຂົ້າແຕກກໍ ພີ່ນ້ອງ, ເຄັດລັບຂອງມັນກໍໄດ້. ແມ່ບ້ານຈະໃຊ້ອັນເວລາທອດປະມານເບື້ອງລະ 6 ນາທີເດີ. ຂ້ອຍຈະທອດປະມານ 6 ນາທີ ແລ້ວຂ້ອຍກໍຈະປີ້ນເບື້ອງຫັ້ນນະ, ປີ້ນເບື້ອງທັງເທິງ ທັງລຸ່ມໄປທັງເທິງເດ້. ຫຼັງຈາກທອດມາໄດ້ 6 ນາທີ ແມ່ບ້ານກໍຈະປີ້ນທັງລຸ່ມຂຶ້ນທັງເທິງຫັ້ນນະ. ຫຼັງຈາກນັ້ນກໍທອດຕໍ່ໄປອີກ 6 ນາທີ ລວມແລ້ວກໍເປັນ 12 ນາທີ. 12 ນາທີຜ່ານໄປ ແລ້ວກໍແໜມເຂົ້າກໍຖືວ່າສຸກ ພີ່ນ້ອງ, ເຮົາຈະເປັນສີເຫຼືອງທອງແບບເອົາແຫມໆໜ້ອຍໜຶ່ງ. ມັນຈະແຊບ ມັນຈະກອບຈະແຊບວ່າຊັ້ນຊະ, ແລ້ວມັນກໍຈະເຮັດໃຫ້ສຸກທາງໃນ ພີ່ນ້ອງເອີຍ. ໝາກເຜັດໄວ້ສຳລັບກັບຫັ້ນນະ, ຄັນຖ້າບໍ່ມີໝາກເຜັດກັບ ມັນກໍຈະບໍ່ແຊບກໍ. ຄືວ່າຫຼາຍໆຄົນກໍຫຼາຍຊ່າງ ຫຼາຍຄົນກໍຫຼາຍສູດ ພີ່ນ້ອງເອີຍ. ແໜມເຂົ້າຜູ້ໃດກໍເຮັດເປັນເນາະ, ແຕ່ວ່າຄັນຖ້າວ່າຜູ້ໃດທີ່ວ່າບໍ່ທັນເຮັດເປັນ ກໍລອງເອົາສູດແມ່ບ້ານນີ້ໄປເຮັດກິນເບິ່ງເດີ, ຮັບຮອງວ່າແຊບ ແລ້ວກໍຈະຖືກໃຈກັບເດັກນ້ອຍ ເພາະວ່າບາງຄົນເຂົາເຈົ້າກໍບໍ່ກິນອັນສົ້ມໝູຫັ້ນນະ. ຫຼັງຈາກທີ່ປະໄວ້ມັນເຢັນແລ້ວ ກໍໜ້າຕາເພິ່ນອອກມາກໍຈະປະມານນີ້. ບັດນີ້ເຮົາກໍມາເລີ່ມປຸງກັນເລີຍ. ເຮົາກໍເອົາເຂົ້ານີ້ມາເຮັດບີໆແບບນີ້. ເຂົ້າສອງຖ້ວຍກໍຈະໄດ້ປະມານ 10 ປາຍກວ່າກ້ອນ ພີ່ນ້ອງ, ແຕ່ວ່າຂ້ອຍກໍຈະບໍ່ເຮັດໝົດດອກ, ແມ່ບ້ານຈະເຮັດເຄິ່ງໜຶ່ງ ແລ້ວກໍຫຼັງຈາກນັ້ນກໍ ເຮົາກໍເອົາໄວ້ເຮັດກິນມື້ໜ້າໄດ້ຫັ້ນນະ. ເດ້ ຫຼັງຈາກທີ່ວ່າເຮົາອັນມາບີໆເຂົ້າແບບນີ້ແລ້ວ ເຮົາກໍຈະມາເບິ່ງເຄື່ອງປຸງ. ເຄື່ອງປະກອບແໜມເຂົ້າກໍຈະມີໜັງໝູຊອຍ 250 ກຣາມ ແລ້ວກໍມີຫອມ ມີໝາກນາວ ນ້ຳປາ ແປ້ງນົວ ນ້ຳຕານ ຫອມບົວຈຽວ ຖົ່ວດິນ ແລ້ວກໍໝາກເຜັດ. ສູດນີ້ແມ່ບ້ານຈະໃຊ້ແຮມແທນສົ້ມໝູ, ແຮມຊະນິດໃດກໍໄດ້ເດີພີ່ນ້ອງ. ຫຼັງຈາກນັ້ນເຮົາກໍຈະມາປຸງກັນເລີຍ, ເອົາໜັງໝູຊອຍລົງໃສ່ ເຄື່ອງປຸງກໍບໍ່ຫຼາຍ. ແລ້ວຫຼັງຈາກນັ້ນກໍເອົາແຮມທີ່ວ່າເຂົາເຈົ້າຕັດແລ້ວລຽບຮ້ອຍ, ຢູ່ຕະຫຼາດໃດກໍມີຂາຍດອກ ຢູ່ອາເມລິການະພີ່ນ້ອງ. ຊອກຊື້ໄດ້ຕາມຕະຫຼາດອາເມລິກາ. ຫຼັງຈາກນັ້ນກໍບີບໝາກນາວໃສ່. ສູດຂອງແມ່ບ້ານຈະເອົາແບບວ່າສົ້ມຫວານນົວ. ນ້ຳປາໜຶ່ງບ່ວງ, ແປ້ງນົວເຈໜຶ່ງບ່ວງ, ແລ້ວນ້ຳຕານແມ່ບ້ານຈະໃສ່ສອງບ່ວງກາເຟພີ່ນ້ອງ, ມັກຫວານກໍຕື່ມໄດ້ເດີ. ຫຼັງຈາກນັ້ນເຮົາກໍມາຄົນ, ຄົນໄປຄົນມາ, ຄົນມາຄົນໄປ ເຂົ້າກັນໃຫ້ລະອຽດດີ, ແລ້ວກໍຈະມາໃສ່ຫອມ. ຫອມກໍຈະມີຫອມປ້ອມ, ຫອມບົວ ແລ້ວກໍຫອມລາບ. ມີຫອມໃດກໍໃສ່ຫອມນັ້ນຫັ້ນລະເນາະ. ແລ້ວກໍຄົນອີກ, ຄົນໄປຄົນມາ, ຄົນມາຄົນໄປຫັ້ນແຫຼະ. ຫຼັງຈາກນັ້ນເຮົາກໍມາຊີມເບິ່ງວ່າແມ່ນເຜັດແມ່ນເກືອລະບໍ່ ຕາມຄວາມມັກຫັ້ນລະເນາະ. ບາງທີລົດຊາດເຮົາກິນກໍຈະບໍ່ຄືກັນຫັ້ນນາ. ບາງສູດເຂົາເຈົ້າກໍຈະໃສ່ໝາກເຜັດປົ່ນ ແຕ່ແມ່ບ້ານບໍ່ໃສ່. ຫຼັງຈາກນັ້ນເຮົາກໍມາໃສ່ຫອມບົວຈຽວ ແລ້ວກໍໝາກຖົ່ວດິນຂົ້ວຫັ້ນນະ, ກໍຖືວ່າໃຊ້ໄດ້ພີ່ນ້ອງ. ບໍ່ໄດ້ຍາກໄດ້ຊາແມ່ນບໍ່? ພຽງແຕ່ວ່າເຮົາກໍໃສ່ໃຈເຂົ້າໄປພ້ອມ, ອາຫານອອກມາມັນກໍຈະແຊບຫັ້ນນາ. ແລ້ວຂັ້ນຕອນຕໍ່ມາເຮົາກໍຈະມາຈັດໃສ່ຈານ, ກໍຈະມີສະຫຼັດ ຂອງແກ້ມຂອງກັບກິນເພິ່ນກໍຈະມີສະຫຼັດ. ລອງເອົາໄປເຮັດກິນເບິ່ງເດີ. ແໜມເຂົ້າສູດແມ່ບ້ານ, ແໜມເຂົ້າໃສ່ແຮມ. ຖືກໃຈເດັກນ້ອຍ ແລ້ວກໍຖືກໃຈທັງຜູ້ໃຫຍ່, ຖືກໃຈພໍ່ບ້ານແມ່ບ້ານທັງຫຼາຍ. ໄປກ່ອນເດີ.